ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3. ທ່ຽວແດນທຳມື້ນີ້ ທີມງານລາຍການເມດຕາທຳ ຂໍນຳພາທ່ານຜູ້ຊົມໄປຮ່ວມທຳບຸນໃຫ້ທານ ເນື່ອງໃນໂອກາດອາຍຸວັດທະນະມຸງຄຸນ ພະອາຈານໃຫຍ່ມະຫານ້ອຍ ສຸເສນ ປະທານທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຄົບຮອບ 105 ປີ 84 ພັນສາ. ພະອາຈານໃຫຍ່ປະທານທີ່ປຶກສາສູນກາງ ອພສ ພ້ອມດ້ວຍພະສົງສາມະເນນພາຍໃນວັດສີອຳພອນ, ຄອບຄົວການນຳພັກລັດ, ອະດີດຄອບຄົວການນຳຂັ້ນສູງ, ສິດສານຸສິດ, ເຈົ້າພາບເຈົ້າສັດທາ, ອອກຕົນຍາດໂຍມ ແລະ ຊາວພຸດທະບໍລິສັດທັງຫຼາຍ ທີ່ໄດ້ພ້ອມພຽງສາມັກຄີກັນ ຈັດງານບຸນຟັງເທດຍອດທຳ ແລະ ສູດຄ້ຳໂພຄ້ຳໄຮ ສືບສັດຕາຫຼວງ ທີ່ວັດສີອຳພອນ, ບ້ານວັດນາກ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ໃນຕອນບ່າຍຂອງມື້ວັນທີ 7 ມິຖຸນາ ປີ 2025 ກົງກັບມື້ຂຶ້ນ 12 ຄ່ຳ ເດືອນ 7 ລາວ ພ.ສ. 2568. ໃນເມື່ອຄວາມພ້ອມພຽງສາມັກຄີເກີດຂຶ້ນ, ຈິດໃຈສະຫງົບແລ້ວ, ພະອາຈານໃຫຍ່ມະຫານ້ອຍ ສຸເສນ ໄດ້ໄຕ້ທຽນບູຊາພະລັດຕະນະໄຕ. ຈາກນັ້ນ, ທ່ານອາຈານມະຫາຄຳສຸກ ອິນຄຳມະວົງ ແລະ ທ່ານອາຈານຄຳຍວດ ພິທີກອນທາງສາສະໜາ ໄດ້ນຳພາໄຫວ້ພະຮັບສິນ ແລະ ໄດ້ອາລາທະນາເທດສູດຍອດທຳສີ່ຜູກ ສີ່ກັນ ຄື ເທດສູດຍອດທຳຜູກທີ 1 ກັນທີ 1 ເມດຕາເທດໂດຍ ພະອາຈານໃຫຍ່ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ຊີ້ນຳວຽກງານກຳມາທິການສາທາລະນຸປະການ ສູນກາງ ອພສ. ຜູກທີ 2 ກັນທີ 2 ເທດໂດຍພະອາຈານໃຫຍ່ທອງໃສ ພັນທະວົງ ທີ່ປຶກສາສູນກາງ ອພສ. ຜູກທີ 3 ກັນທີ 3 ເທດໂດຍສາທຸໃຫຍ່ບົວວັນ ປຸນຍະສາໂລ ກຳມະການສູນກາງ ອພສ, ຮອງປະທານ ອພສ ແຂວງຫຼວງພະບາງ. ຜູກທີ 4 ກັນທີ 4 ເທດໂດຍສາທຸໃຫຍ່ອ່ອນແກ້ວ ກິດຕິພັດໂທ ຄະນະບໍລິຫານງານປະຈຳການສູນກາງ ອພສ, ຜູ້ຊ່ອຍວຽກປະທານລົງເລິກວຽກງານ ອພສ ແປດແຂວງພາກເໜືອ, ປະທານ ອພສ ແຂວງຫຼວງພະບາງ. ຂຶ້ນຖວາຍບ້າງປັດໄຈ ແລະ ວັດຖຸທານກັນທີ 1 ໂດຍພະອາຈານໃຫຍ່ມະຫານ້ອຍ ສຸເສນ ແລະ ທ່ານແກ້ວ ຈັນທະວົງ. ຂຶ້ນຖວາຍບ້າງປັດໄຈກັນທີ 2 ໂດຍທ່ານຍາປ້າຄຳເມິງ ວໍລະຈິດ ແລະ ທ່ານຍາປ້ານາລີ ສີສຸລິດ. ຂຶ້ນຖວາຍບ້າງປັດໄຈກັນທີ 3 ໂດຍທ່ານຍາປ້າສີຈັນ ວິພາວັນ, ທ່ານຍາປ້າບຸນກອງມະນີ ເລັ່ງສະຫວັດ ແລະ ທ່ານຄຳເມິງ ທອງສະບາ. ຂຶ້ນຖວາຍບ້າງປັດໄຈກັນທີ 4 ໂດຍທ່ານຍາປ້າບຸນເພັງ ມູນໂພໄຊ ແລະ ທ່ານຄຳພັນ ມາລາບັນດິດ. ພາຍຫຼັງສຳເລັດເທດສູດຍອດທຳ ກໍໄດ້ສືບຕໍ່ພິທີທາງສາສະໜາ, ສູດປະລິດຕະມຸງຄຸນ ແລະ ສູດຄ້ຳໂພຄ້ຳໄຮ, ສູດສັດຕາຫຼວງ ໂດຍຄະນະສົງ 19 ອົງ. ໄຕ້ທຽນພາມຸງຄຸນ ໂດຍພະອາຈານໃຫຍ່ມະຫານ້ອຍສຸເສນ ແລະ ໄຕ້ທຽນໄຊ ໂດຍພະອາຈານໃຫຍ່ມະຫາເວດ ມາເສໄນ, ຍາທ່ານໃຫຍ່ບຸນຍົດ ນັນທະໂຄດ ທີ່ປຶກສາສູນກາງ ອພສ ແລະ ຍາທ່ານໃຫຍ່ທອງໄຊ ພັນທະວົງ ທີ່ປຶກສາສູນກາງ ອພສ. ນະ ຫັນຕະວາ ສັບເພ ອຸປັດທະເວ ອະເນກະອັນຕະລາຍາປິ ວິນັດສັນຕຸ ອະເສສະໂຕ. ເທດປັນຍາປາລະມີ ໂດຍຍາທ່ານໃຫຍ່ຄຳໝັ້ນ ສີສະຫວັດ ຮອງປະທານ ອພສ ນະຄອນຫຼວງວຽງຈັນ. ເທດອຸ່ນຫັດສະວິໄສ ໂດຍພະອາຈານ ປອ ດຳລົງ ພິມມະຈັກ ຄະນະບໍລິຫານງານປະຈຳການສູນກາງ ອພສ ຫົວໜ້າກຳມາທິການການຕ່າງປະເທດ. ເທດຍັນທຸນນິມິດຕັງ ພະອາຈານບຸນທະວີ ປະສິດທິສັກ ຄະນະບໍລິຫານງານປະຈຳການ ຫົວໜ້າກຳມາທິການສາທາລະນູປະການສູນກາງ ອພສ. ເທດສະລາກະລະວິສະສູດ ໂດຍພະອາຈານ ປອ ພວກປະເສີດ ພູມມະວົງ ຄະນະບໍລິຫານງານປະຈຳການ ຮັກສາການຫົວໜ້າກຳມາທິການສຶກສາສົງສູນກາງ ອພສ ແລະ ເທດທິບພະມົນກະຖາ ໂດຍພະອາຈານບຸນເສີຍ ເຜົ່າພາສິດ ກຳມະການສູນກາງ ອພສ ປະທານ ອພສ ເມືອງສີໂຄດຕະບອງ. ພ້ອມດຽວກັນນີ້, ຄອບຄົວການນຳພັກລັດ, ອະດີດການນຳຂັ້ນສູງ ແລະ ເຈົ້າພາບເຈົ້າສັດທາ 45 ຄອບຄົວ ໄດ້ຂຶ້ນຖວາຍບ້າງປັດໄຈ, ສູດມຸງຄຸນ, ຄ້ຳໂພຄ້ຳໄຮ, ສູດສັດຕາຫຼວງ. ຄະນະເຈົ້າພາບເຈົ້າສັດທາ, ອອກຕົນຍາດໂຍມ ແລະ ຊາວພຸດທະສາສະນິກະຊົນທັງຫຼາຍ ພ້ອມກັນຄາລະວະຮັບພອນຢາດນ້ຳ ເປັນອັນວ່າຈົບພິທີໃນຕອນແລງຂອງມື້ວັນທີ 7 ມິຖຸນາ ປີ 2025. ປະທັກຂິເນ ສາທຸ. ຮຸ່ງເຊົ້າມາຂອງມື້ວັນທີ 8 ມິຖຸນາ ປີ 2025 ກົງກັບມື້ຂຶ້ນ 13 ຄ່ຳ ເດືອນ 7 ລາວ ພ.ສ. 2568 ບັນດາຄະນະເຈົ້າພາບເຈົ້າສັດທາ, ຄອບຄົວການນຳ, ອອກຕົນຍາດໂຍມ, ສິດສານຸສິດ ແລະ ຜູ້ໃຈບຸນທັງຫຼາຍ ໄດ້ພ້ອມພຽງສາມັກຄີກັນ ໄຫວ້ພະຮັບສິນ, ສູດສັກອະນິດຈາບັງສະກຸນ, ນຳພາຄະນະສົງສູດ ໂດຍພະອາຈານໃຫຍ່ມະຫາເວດ ມາເສໄນ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ແກ່ດວງວິນຍານ ບັນພະບຸລຸດ ຜູ້ມີອຸປະລະຄຸນ, ຄູອຸປັດຊາອາຈານ ຜູ້ມີພະຄຸນ ແລະ ອອກຕົນຍາດໂຍມ ຜູ້ທີ່ເຄີຍອຸປະຖຳຄ້ຳຊູວັດສີອຳພອນ ທີ່ໄດ້ລ່ວງລັບໄປແລ້ວນັ້ນ. ຈາກນັ້ນ, ສາລະວັດສືບຕໍ່ນຳພາຖວາຍເຂົ້າບິນທະບາດ, ຖວາຍພັດຕາຫານ, ຖວາຍປັດໄຈໄຊຍະທານ, ຖວາຍເຄື່ອງສັງຄະທານ, ສັງຄະແທນ ແລະ ເຄື່ອງວັດຖຸທານຕ່າງໆ ແດ່ຄະນະສົງ 45 ອົງ. ຈາກນັ້ນ, ພະອາຈານໃຫຍ່ມະຫາເວດ ມາເສໄນ ຮອງປະທານສູນກາງ ອພສ ໄດ້ເມດຕາກ່າວສະໂມນີຍະກະຖາ. ໂດຍປະຕິບັດຕາມຮີດ 12 ຄອງ 14 ກ່ອນອື່ນໝົດກໍຂໍຊົມເຊີຍແມ່ບົວວຽງເປັນພະລານຄຳເນາະ ກໍເປັນການເຮັດແທນອົງການພຸດທະສາສະໜາສຳພັນ ປີນີ້ບໍ່ໄດ້ເຮັດສູດສືບຊະຕາ ກໍເລີຍຖືເອົາງານຍາທ່ານໃຫຍ່ນີ້ເປັນເຄົ້າເລີຍ ສຸດຍອດສູງສຸດ ຂໍຊົມເຊີຍຄອບຄົວການນຳທີ່ມີແນວຄິດໂຕນີ້ ຕາງໜ້າໃຫ້ສູນກາງອົງການ ມັນເປັນການສືບຊະຕາຕໍ່ອາຍຸບູຊາຄຸນຂອງພໍ່ທ່ານໃຫຍ່ 105 ປີ 84 ພັນສາ ຖືວ່າເປັນພະເຖລະທີ່ມີອາຍຸສູງສຸດ ເປັນພະເຖລະທີ່ມີສຸຂະພາບພະລານາໄມດີ ສຸຂະພາບກາຍ ສຸຂະພາບໃຈຂອງເພິ່ນລະອຽດງາມ. ອາດຕະມາຍັງບໍ່ສູ້ເພິ່ນ ໜ້າຕາສົດໃສທຸກສ່ວນ ແລະກໍອອກຕົນຍາດໂຍມຄູບາອາຈານ ມານັ່ງລ້ອມມາສູດບູຊາຄຸນ ກໍຂໍໃຫ້ຍາທ່ານໃຫຍ່ມີສຸຂະພາບແຂງແຮງຂຶ້ນຕື່ມ ເປັນຮົ່ມໂພຮົ່ມໄຊ ໃຫ້ແກ່ລູກແກ່ຫຼານ ໃຫ້ແກ່ປະເທດຊາດບ້ານເມືອງ ແກ່ພຸດທະສາສະໜາ. ອັນນີ້ບຸນໜຶ່ງ. ບຸນອັນທີສອງ ບຸນໃຫຍ່ອັນທີສອງ ບຸນຟັງເທດຍອດທຳ ພາສາບາລີວ່າສຸກະລິກະສູດ ກອງອັດຖະສີ່ກອງ ພາສາເກົ່າເພິ່ນວ່າສີ່ພູດ ຖວາຍໃຫ້ແກ່ພະສົງເທດສີ່ອົງ ໂດຍແມ່ນທຳມິກະບັນດິດເປັນຜູ້ເຮັດທຳອິດ. ຟັງເທດຈົບແລ້ວໄດ້ໄປສະຫວັນທັງດິບ. ຮີດຄອງປະເພນີອັນນີ້ຄືຊິມາຈາກທາງຫຼວງພະບາງ. ກໍຂໍຍ້ອງຍໍສັນລະເສີນນັກປາດບູຮານ ການນຳພາກລັດ ການນຳຂອງເຮົາ ເພິ່ນມີກຸສະໂລບາຍຍ້ອງຍໍສົ່ງເສີມພະພຸດທະສາສະໜາ ເຮັດໃຫ້ພະສົງມີມານະຈິດສືບຕໍ່ອາຍຸພະພຸດທະສາສະໜາຢູ່ໃນໂລກນີ້. ອາດຕະມາເບິ່ງແລ້ວ ສູ້ປະເທດລາວຂອງເຮົາບໍ່ໄດ້. ບຸນແຕກຕ່າງ ນັກປາດບູຮານເຮົາເກັ່ງຫຼາຍ. ນອກຈາກນັ້ນກໍບຸນຄ້ຳພູຄ້ຳໄພ ບຸນອຸທິດບັງສະກຸນ ອຸທິດສ່ວນບຸນສ່ວນກຸສົນຕໍ່ບຸພະກາລີຊົນ ຕະຫຼອດເຖິງພະພູມເຈົ້າທີ່ ທີ່ປົກປັກຮັກສາວັດວາອາຮາມ ປະເທດຊາດບ້ານເມືອງໃຫ້ຢູ່ເຢັນເປັນສຸກ ໃຫ້ໄດ້ຮັບສ່ວນບຸນສ່ວນກຸສົນນຳ. ຖືວ່າເປັນການແຜ່ສ່ວນບຸນສ່ວນກຸສົນຍິ່ງໃຫຍ່ ຍິ່ງໃຫຍ່ໃນຮອບປີ ແລະຖືເອົາວັດຍາທ່ານນີ້ເປັນເຄົ້າປີນີ້ ເປັນການສືບຊະຕາບ້ານຊະຕາເມືອງ ເຮັດໃຫ້ປະຊາຊົນລາວບັນດາເຜົ່າ ການນຳພາກລັດ ພໍ່ແມ່ປະຊາຊົນ ທຸກຊົນທຸກເຜົ່າໃຫ້ຢູ່ເຢັນເປັນສຸກຕະຫຼອດປີຕະຫຼອດໄປເນາະ. ໃນສາສະນະພິທີອັນເປັນມະຫາມົງຄຸນນີ້, ທ່ານອາຈານຄຳສຸກ ອິນຄຳມະວົງ ສາສະນະພິທີກອນ ໄດ້ກ່າວຄຳຖວາຍພອນບາສີສູ່ຂວັນແດ່ພະອາຈານໃຫຍ່ມະຫານ້ອຍສຸເສນ. ທ່ານຍາປ້ານາລີ ສີສຸລິດ ໄດ້ຂຶ້ນຖວາຍບ້າງກັນເທດ ແລະ ທ່ານຍາປ້າຄຳເມືອງ ວໍລະຈິດ ຖວາຍບ້າງປັດໄຈແດ່ຄະນະສົງ, ທ່ານຄຳພັນ ມາລາບັນດິດ ແລະ ທ່ານນາງບົວວຽນ ເພັດທະລານຄຳ ພ້ອມດ້ວຍຄະນະເຈົ້າພາບເຈົ້າສັດທາ ໄດ້ຖວາຍປັດໄຈຈຳນວນ 431 ລ້ານກວ່າກີບ, ແອເຢັນໃຫຍ່ສີ່ໜ່ວຍ, ພັດລົມໃຫຍ່ສີ່ໜ່ວຍ, ຖວາຍແດ່ພະອາຈານໃຫຍ່ມະຫານ້ອຍສຸເສນ ປະທານທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ໃນນາມຄອບຄົວຄຳພັນ ມາລາບັນດິດ ແລະກະນາງບົວວຽນ ເພັດທະລານຄຳ ພ້ອມດ້ວຍລູກຫຼານ ແລະກະຍາດຕິພີ່ນ້ອງ ແລະກະຄອບຄົວການນຳ ໄດ້ໃນມື້ວານນີ້ ວັນທີ 7 ເດືອນ 6 2025 ໄດ້ມີພິທີທຳບຸນສູດຍອດທຳໃຫ້ພະອາຈານປູ່ນ້ອຍ ສຸເສນ ປະທານທີ່ປຶກສາ ອພສ ສູນກາງ ແລ້ວກະໄດ້ສູດຄ້ຳພູຄ້ຳໄຮໃຫ້ເພິ່ນມີສອງວາລະ ເນື່ອງໃນໂອກາດວັນເກີດຂອງເພິ່ນ ວັນທີ 7 ເດືອນ 6 2025 ເພິ່ນມີຄົບອາຍຸໄດ້ 105 ປີ ແລ້ວກະ 84 ພັນສາຂອງພະອາຈານປູ່ນ້ອຍ ສຸເສນເນາະ ເປັນປະທານທີ່ປຶກສາ. ເຮົາໃນນາມຄະນະຮູ້ບຸນຄຸນຂອງປູ່ ກະເລີຍມີໃຈສັດທາເປັນຫຼັກໃນການສ້າງບຸນຄັ້ງນີ້ ເນື່ອງໃນວັນເກີດຂອງປູ່ແດ່ ແລ້ວກະຮ່ວມກັນໃນນາມນີ້ກະຫຼາຍສັດທາ ມີ 45 ເຈົ້າພາບ ໄດ້ຮ່ວມກັນ ແລ້ວກະໄດ້ ເນື່ອງໃນວັນເກີດຂອງເພິ່ນກະໄດ້ສ້າງແອເພິ່ນ ຕິດແອເພິ່ນສີ່ໜ່ວຍ ແລ້ວກະພັດລົມສີ່ໜ່ວຍ ແລ້ວກະສູດ ເຮັດພິທີສູດຄ້ຳໂພຄ້ຳໄຮ ແລ້ວກະສູດຍອດທຳຮີດຫຼວງພະບາງເນາະ ໄດ້ນິມົນພະອາຈານ ສາທຸ ອ່ອນແກ້ວ ສາທຸ ບົວວັນ ວັດແສນ ປະທານ ອພສ ຫຼວງພະບາງ ມາເປັນພິທີສູດຍອດທຳ ແລ້ວກະມີຍາທ່ານເວດ ຍາທ່ານທອງໃສ. ແປດ ມື້ນີ້ໄດ້ເຮັດພິທີຕັກບາດ 45 ບາດ ແລ້ວກະໄດ້ຖວາຍສັງຄະທານ ສັງຄະແທນ 45 ອັນ ເພື່ອເຮັດຕາມຮີດຄອງຂອງຮີດຫຼວງພະບາງ. ຝາກເຖິງລູກຫຼານລຸ້ນຫຼັງຫັ້ນນະ ໃຫ້ຮູ້ຈັກເລື່ອງຮີດເລື່ອງຄອງຂອງວັດທະນະທຳລາວເຮົາດັ້ງເດີມ ກະຄືໄດ້ເຮັດຂຶ້ນໃນມື້ນີ້ແຫຼະ ໄດ້ສ້າງຂຶ້ນໃນມື້ນີ້ແຫຼະ. ພວກເຮົາໃນນາມຕາງໜ້າຄອບຄົວເຈົ້າພາບ 45 ເຈົ້າພາບ ແລ້ວກະໃນນາມຄອບຄົວຄຳພັນ ມາລາບັນດິດ ນາງບົວວຽງ ເພັດທະນາຄຳ ພ້ອມດ້ວຍລູກຫຼານ ເປັນຫຼັກໃນການເຮັດບຸນຄັ້ງນີ້ ກະຂໍອວຍພອນໃຫ້ປູ່ມີອາຍຸໝັ້ນຂວັນຍືນ ຄຸນພະພຸດ ຄຸນພະທຳ ປົກປັກຮັກສາປູ່ ແລ້ວກະພະອາຈານທີ່ມາຮ່ວມໃນມື້ນີ້ 45 ອົງ. ອວຍພອນໃຫ້ບັນດາປ້າທັງຫຼາຍ ປ້າການນຳ ທີ່ເພິ່ນມາຮ່ວມເປັນເຮັດບຸນນຳຄັ້ງນີ້ ມີ 45 ເຈົ້າພາບ ເປັນຕົ້ນແມ່ນເມຍອະດີດປະທານປະເທດ ປ້າຄຳເມືອງ ວໍລະຈິດ ປ້ານາລີ ສີສຸລິດ ແລ້ວກະປ້າສີຈັນ ວິພາວັນ ປ້າບຸນກອງ ມະນີເລັງສະຫວັດ ແລ້ວກະເມຍນາຍົກລັດຖະມົນຕີ ຄອບຄົວ ແລ້ວກະເມຍຮອງນາຍົກລັດຖະມົນຕີ ແລ້ວກະເມຍລັດຖະມົນຕີຕ່າງໆ ທີ່ມີຊື່ຢູ່ໃນເຈົ້າພາບ 45 ຄົນຫັ້ນ ກໍຂໍອວຍພອນໄຊ ເຮັດບຸນຄັ້ງນີ້ກໍໃຫ້ຍ້ອນກັບໄປຫາຄອບຄົວຂອງພວກທ່ານ ໃຫ້ມີສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ສືບຕໍ່ເຮັດບຸນຕໍ່ໄປ ເພື່ອໃຫ້ລູກໃຫ້ຫຼານໄດ້ຈາລຶກບຸນຄຸນໄວ້ຕະຫຼອດໄປ. ຂໍຂອບໃຈ. ຊາວພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງສາມັກຄີກັນ ມາຮ່ວມຈະເລີນອາຍຸວັດທະນະມົງຄຸນ ຄົບຮອບ 105 ປີ 84 ພັນສາ ເປັນພະມະຫາເຖລະ ຜູ້ມີອຸປະການຕໍ່ບ້ານເມືອງ, ຕໍ່ພະພຸດທະສາສະໜາ, ຕໍ່ພຸດທະສາສະນິກະຊົນ, ອອກຕົນຍາດໂຍມ, ປວງຊົນລາວບັນດາເຜົ່າ, ເປັນພະມະຫາເຖລະທີ່ມີສຸຂະພາບພະລານາໄມດີ, ສຸຂະພາບກາຍ, ສຸຂະພາບໃຈ, ທັງເປັນຮົ່ມໂພໄຊໃຫ້ແກ່ລູກຫຼານ, ໃຫ້ແກ່ປະເທດຊາດບ້ານເມືອງຕະຫຼອດໄປ. ໜ້າທູບທຽນ ພຽນພາວະນາ ຂໍບຸນຍາ ພະໄຊເສດຖາ ມາຄຸ້ມຄອງ ເຫຼົ່າລູກຫຼານ ເພັດບັນດິດ ຄິດໝາຍປອງ ຖວາຍທານສິ່ງຂອງ ສະໜອງຄຸນພະເຈົ້າໄຊ.